ນີ້ກໍແມ່ນເພິ່ນຊິແຫ່ຍອດຊ່ອຟ້າເນາະ ກະກຽມແຫ່ຍອດຊ່ອຟ້າ ໄດ້ເວລາເລີກງາມຍາມດີແລ້ວ. ຝົນກໍຕົກນຳເນາະ ຍາດໂຍມ. ທ່າມກາງສາຍຝົນເນາະ ຍາດໂຍມເນາະ. ຢືນຢູ່ຫັ້ນນະ ເຈົ້າຢືນຢູ່ຫັ້ນນະ. ຂຶ້ນເທິງເຮົາແລ້ວ. ປ້ອນເລີຍແມ່ ປ້ອນເລີຍ ປ້ອນເລີຍພໍ່ ປ້ອນໂລດ ປ້ອນໂລດ ດອກດຽວເດີ ຍອດດຽວ ຍອດດຽວ. ແລ້ວສົມເດັດ ບໍ່ແມ່ນອັນນີ້ມາປູກໃສ່ທີ່ນີ້ ຮະ? ບໍ່ແມ່ນໄດ້ເຊື່ອມສີສຸດໄວ້ ຮະ? ເຊື່ອມສາຍສີສຸດໄວ້ ສຸດກະຢ່ອນເອົາແຫຼະ. ຜູກມັນໃສ່ກັນຂຶ້ນກໍໄດ້. ປ້ອນເດີ ປ້ອນເດີ ໃຫ້ປ້ອນເດີ ໃສ່ເດີ. ໄປເດີແມ່ ໄປແມ່. ເອົາເລີຍ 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 ໝຸນເລີຍ ໝຸນເລີຍ. ໃຜມີມີດມີພ້າບັດນີ້ ຫົວປາດ. ແລ້ວລະຈັ່ງຕີກ້ອງກະດີຄັກ. ເອົາໂລດ. ບໍ່ມີ ບໍ່ມີມີດ. ແມ່ ເອົາມີດຕັດໃຫ້ອັນແມ່ຊ່າງແດ່. ມີດຕັດເຈົ້າມີບໍ່? ໄດ້ແລ້ວບໍ່ແມ່? ແມ່ ແມ່ ແມ່. ເອົາໄປໄວ້ເດ້ ມັນຊິເບິດກ່ອນເດ້. ໃຜກະຈັບບໍ່ປ່ອຍ ໝ່ອງໃຜໝ່ອງມັນວ່າຊັ້ນ. ໄດ້ຢູ່ບໍ່ພາບ? ຝົນຕົກບໍ່ໄດ້ເປັນອຸປະສັກໃນການຍົກຍອດຊ່ອຟ້າເນາະ ທີ່ບ້ານນາໃໝ່ ເມືອງປາກລາຍຂອງເຮົາເນາະ. ຂໍຈົບຄລິບໄປແຕ່ສ່ຳນີ້ສາກ່ອນເນາະ ຍາດໂຍມເນາະ. ສາທຸ.